ຢູ່ ອໍ ຢູ່ເຮືອນຜົວ ຕໍ່ຕອດເພິ່ນເດ້ ໄປຢອກຕໍ່. ໂອ້ ຕໍ່ຕອດ ຕໍ່ຫຍັງ ຕໍ່ຫັ້ງນີ້? ຕໍ່ ໂອ້ ເຮັດໄດ້ເດ້ນະ ສຳບໍ່ມືໄປຢູ່ ເພິ່ນວ່າເພິ່ນເຄີຍເອົາແລ້ວວະ. ໂອ້ ໄປແລ້ວບໍ່ໄດ້ເອົາຊ້ຳ ໄປ ເພິ່ນໄປກັບອັນນ້ອງສະຫຼາເພິ່ນ ນ້ອງຈ້ອຍ ນ້ອງຈ້ອຍລະ ອ້າຍ ໝໍອ້າຍກຳລັງຂຽນຜ້າແພໃສ່ໄມ້ ວ່າຊິເອົາເນາະ ຂຽນຜ້າແພໃສ່ໄມ້ ໝໍນ້ອງວ່າເຂົ້າໄປແລ້ວຊິເອົາເກີບເພິ່ນຕົບຫູມັນ ເອົາມາ ເອົາ ອອກມາສູ່ກູນີ້. ໂອ້ຍ ເນາະ ມັນເຮັດມາແລ້ວ ຜູ້ຕົບໂຍມ ມັນຮູ້ຈັກແມ່ມັນອອກມາ ເປີດແລ້ວໝໍນະ. ເອົາແລ້ວເນາະ ເຈັບຕົວຟຣີ ເຈັບຕົວຟຣີຊັບ. ໂອ້ຍ ພີ່ນ້ອງເອີຍ ໃຫ້ເບິ່ງດູ ຕົວໃດມັນຕອດເບື້ອງໃດນະ. ໂອ້ ໂຕ ຈົນໄຂ່ໂລດແລ້ວ ພີ່ນ້ອງເອີຍເນາະ. ເປັນຜູ້ສາວກໍປົບ ອັນນ່າ ປະແລ້ວນ້ອງເອີຍເນາະ. ຜູ້ບ່າວຊ້າແທ້ວ່າຊັ້ນ ຕີນຊອດຕິ. ຕີນຫົວ ພາກັນມາແຕ່ນາເບິດບໍ່? ນ້ອງເສືອທອງບໍ່ໄດ້ໄປເນາະ. ປ່ຽນແຜນແລ້ວຫວາ ຮູ້ແລ້ວຫວາ? ປ່ຽນແຜນແລ້ວຫວາ? ປ່ຽນແຜນບໍ່ໄດ້ໄປຫວາ ສາງແກ້ວຫວາ? ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພົບພໍ້ກັບບ່າວຈິດຄືເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຈິດເອງພາພໍ່ແມ່ພີ່ນ້ອງ FC ມາພີ້ເນາະ ບ້ານນ້ອງໄຊຫຼ້າ ບ້ານນ້ອງເສືອທອງເພິ່ນ. ພໍດີວ່າມື້ນີ້ເນາະ ຊິມາໃຫ້ກັບທາງນ້ອງໄຊຫຼ້າ ພາໄປເບິ່ງແບ້ເດ້ພີ່ນ້ອງເອີຍເນາະ. ເພາະວ່າຈາກທີ່ເວົ້າມື້ນັ້ນນະ ເພິ່ນວ່າມີແບ້ຢູ່ ແຕ່ວ່າບໍ່ຈັກວ່າຊັ້ນ ຊິພໍຊື້ຫຼືບໍ່ອ້າຍເອີຍວ່າຊັ້ນ. ພໍຊື້ບໍ່ພໍຊື້ກໍໄປເບິ່ງນຳກັນນີ້ແຫຼະເນາະ. ຊິໄປເບິ່ງພີ່ນ້ອງເອີຍເນາະ ເປັນວຽກການງານ ທາງແມ່ເພິ່ນມອບໝາຍງານໃຫ້ກັບທາງບ່າວຈິດເອງເປັນສະພານບຸນໃຫ້. ທີນີ້ກໍຄາກ່ຽວເຂົ້າເນາະ ຊ່ວງນັ້ນກໍໄດ້ຢຸດງານຫຼາຍມື້ແດ່ ແລ້ວຖືກຊ່ວງເຖົ້າເພິ່ນເສຍ ກໍເລີຍຢຸດຕໍ່ເນື່ອງກັນມາເລີຍ ງານກໍເລີຍອັ່ງພີ່ນ້ອງເອີຍເນາະ. ຍັງມີຫຼາຍຢູ່ ງານຜູ້ໃຫຍ່ເພິ່ນມອບໃຫ້ກະ ແຕ່ວ່າກ່ອນອື່ນກະກາບຂໍໂທດຂໍອະໄພເນາະ ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ. ແຕ່ວ່າທາງບ່າວຈິດເອງກະຊິພະຍາຍາມເນາະ ເຄຍວຽກໄປຕາມສະເຕັບພີ່ນ້ອງເອີຍເນາະ ໄປຕາມຂັ້ນຕອນ. ກະດຽວຊິໂທບອກກັບນ້ອງໄຊຫຼ້າ ເພາະວ່າຄືຊ່ວງນີ້ແຫຼະ ອັນນີ້ກະໃຫ້ທາງມີນາເພິ່ນກ່ຽວເຂົ້າ ກະຄືຊິບໍ່ເຫິງດອກພີ່ນ້ອງເອີຍ ເຂົ້າສຸກນີ້ແຫຼະ ກ່ຽວເຂົ້າຖ້າ ເມື່ອໄວກະຊິອອກໄປເດີວ່າຊັ້ນ. ນ້ອງໄຊຫຼ້າກະກ່ຽວເຂົ້າພີ່ນ້ອງເອີຍ ນ້ອງໄຊຫຼ້າກະໄດ້ ຮອດແຕ່ໂທບອກນ້ອງເດີວ່າຊັ້ນ. ຊື້ແບ້ພີ່ນ້ອງເອີຍເນາະ. ໂທລະສັບກະສຳຜັດຍາກພີ່ນ້ອງເອີຍ. ເຄື່ອງນີ້ຕັ້ງແຕ່ບ່າວຈິດເຮັດຢູທູບ ໂອ້ຍ 2-3 ປີເດ້ ມັນສຳຜັດບໍ່ໄດ້ເດ້ພີ່ນ້ອງເອີຍ ສຳຜັດຍາກໆເດ້ ສຳຜັດໜ້າຈໍມັນຍາກໆພີ່ນ້ອງ ກັບເຄື່ອງນີ້. ແຄ່ນີ້ເບິ່ງ ຕອນນີ້ສິ່ງອັນທີ່ມັນສຳຄັນ ບ່າວຈິດຍ້າຍໄປເຄື່ອງໂຕທີ່ວ່າຖ່າຍຄລິບຢູ່ປັດຈຸບັນນີ້ເລີຍ ມັນເຮັດຫຍັງກໍຍາກຕອນນີ້ນະ ມັນກໍໄດ້ ໂອ້ ພີ່ນ້ອງເອີຍເນາະ. ໂທຫານ້ອງໄຊຫຼ້າກໍຍາກແທ້ເນາະ ມັນບໍ່ຄືເຄື່ອງເກົ່າເດ້ພີ່ນ້ອງເອີຍ ມັນບໍ່ຄືເຄື່ອງໃໝ່ເນາະ. ແຕ່ໜ້າຈໍມັນກໍຍັງປົກກະຕິຢູ່ພີ່ນ້ອງເອີຍ ແຕ່ວ່າເຮົາຫຼິ້ນຫຼາຍນະ ມັນຫຼາຍປີພໍສົມຄວນແລ້ວ ຫຼາຍປີພໍສົມຄວນແລ້ວພີ່ນ້ອງເອີຍ. ຫຼາຍເທື່ອຈັ່ງໄດ້. ມາ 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 ລອງຟັງກ່ອນ. ຮັລໂຫຼ. ໂອ້ ຮອດແລ້ວເດີ ຮອດເຮືອນແລ້ວ. ໂດຍ ໂດຍ ໂດຍ. ໂອເຄ ດຽວກຳລັງເມືອ. ໂອເຄ ໂອເຄ ຕາມນັ້ນ ຕາມນັ້ນ. ເອົາ ພີ່ນ້ອງເອີຍ ຫຼັງຈາກລໍທາງນ້ອງສະຫຼາມາເນາະ ອັບເດດເບິ່ງບ້ານນ້ອງຖືທອງກ່ອນ ເພາະວ່າຊື້ຕາກະໂລເນາະມາໃຫ້ ກໍຍັງບໍ່ທັນແລ້ວໄດ້ເບິ່ງນີ້ກໍໄດ້ເນາະ ເບິ່ງ ຊິເຂົ້າໄປເບິ່ງກ່ອນ ໄປ ພີ່ນ້ອງເອີຍເນາະ. ຝາກ FC ທຸກໆທ່ານເປັນກຳລັງໃຈໃຫ້ບ່າວຈິດແດ່ເດີ ພີ່ນ້ອງເດີເນາະ. ກຳລັງ ເພິ່ນວ່າກຳລັງຕິດອັນນ່າ ບັນໄດວ່າຊັ້ນ ຍັງບໍ່ທັນແລ້ວຊ້ຳອ້າຍເອີຍວ່າຊັ້ນ ໄປກ່ຽວເຂົ້າກ່ອນວ່າຊັ້ນ. ປົກກະຕິແຫຼະເນາະ ຊ່ວງວຽກເດ້ພີ່ນ້ອງເອີຍ ຍາມນີ້ເດ້. ສວຍງາມພີ່ນ້ອງເອີຍ ສວຍງາມ ສວຍງາມ. ຍັງບໍ່ທັນແລ້ວເນາະ ໂຕນີ້ ແລ້ວກະແລ້ວສອງຂັ້ນ ແລ້ວສອງຂັ້ນແລ້ວພີ່ນ້ອງເອີຍ ແລ້ວສອງຂັ້ນແລ້ວເດ້. ຕາກະໂລເພິ່ນນີ້ກໍໄດ້ ໄຂເຂົ້າໄດ້ຢູ່ບໍ່ນີ້ ຮະ ໄດ້ຢູ່ເນາະ. ເປັນເຮືອນ ອັບເດດກ່ອນ ຄືຖົງຢາແນວ ແມ່ນນ້ອງໆເພິ່ນຢາດແລ້ວບໍ່? ແມ່ນຢາດກ່ອນແມ່ນບໍ່? ເບິ່ງກ່ອນ ຍັງຢູ່ໂຕນີ້ເນາະ ຫ້ອງ ຍັງບໍ່ຊື້ຢາແນວມາໃຫ້ ດຽວຊິຊື້ມາໃຫ້ດອກພີ່ນ້ອງ ກ່ອນ ໃຫ້ກັບທາງນ້ອງໆເພິ່ນຈົບຈາກການຈາກງານກ່ອນ. ໂອ້ ນີ້ເດ້ ທາແລ້ວ ທາແລ້ວເນາະ ຫ້ອງນີ້ພາກັນຢອດຢາແນວແລ້ວ ຫ້ອງນີ້ພີ່ນ້ອງ. ສວຍງາມ ເປັນສີເທົາເນາະ. ນີ້ເດ້ ຢາແນວ ນັ້ນໄດ້ຢູ່ຊະເນາະ. ດຽວໃຫ້ນ້ອງເພິ່ນຢອດຖ້ານີ້ເດ້ ນ້ອງເພິ່ນຢອດຖ້າພີ່ນ້ອງ ເປັນສີເທົາເນາະ ນີ້ເດ້ ຢອດຖ້າເດີ. ມັນບໍ່ພໍເທົ່າໃດ ເຮົາກໍຈັ່ງຊື້ມາໃຫ້ຫັ້ນນະພີ່ນ້ອງ. ດຽວໄປເບິ່ງແບ້ເພິ່ນກ່ອນເນາະ ຄືເຫັນວ່າຊື້ມາແລ້ວວ່າຊັ້ນ ຊື້ມາແດ່ແລ້ວ. ດຽວຊິໄປເບິ່ງກ່ອນ ຈະເບິ່ງກັນເນາະ. ເບິ່ງກ່ອນເດີ ເຮັດຈັ່ງໃດລະບາດ ຮະ ເປັນຈັ່ງໃດເນາະບາດນີ້ເນາະ ມີໜານຜັກນຳອີກແດ່ອັນນີ້ເນາະ. ໂອ້ ເຂົ້າທ່າເດີເນາະ ເຂົ້າທ່າ ເຂົ້າທ່າ ມີໜານຜັກໜານໝີ່ແບບນີ້ ຄືເນາະ ຄືແລ້ວ ຄືແລ້ວ. ອໍ ປາກໍຢູ່ໜອງນີ້ລະຫວາເນາະ ໄປຕຶກມາ ພໍໄດ້ໃສ່ລາບປູລາບປາເດ້ເນາະ. ໃຊ້ເພິ່ນປ່ຽນຫວ່າງໃດລະ ປະຕູຄອກແບ້. ສະບາຍດີ ສອງໂຕເນາະ ສອງໂຕນີ້ເດ້ ໄດ້ມາແລ້ວ ໄດ້ມາແລ້ວເພິ່ນນະ. ປະຕູຢູ່ພຸ້ນແຫຼະ ເບິ່ງນີ້ເນາະ. ຈັກໜ້ອຍມີໝູ່ມາເດີ ຖ້າຢູ່ນີ້ຖ້າເນາະ ຈັກໜ້ອຍໝູ່ມາ. ເອົາ ເບິ່ງໄປພີ່ນ້ອງເອີຍ ມັນຄອກທາງອອກທາງນັ້ນຢູ່ ບໍ່ຈິດເບິ່ງຄັກແລ້ວເນາະ. ມາເບິ່ງກ່ອນ ນີ້ຄືທາງອອກທາງເຂົ້າ. ຫາກໍໄດ້ແບ້ສອງໂຕເພິ່ນວ່າ. ໃສລະ ທາງອອກມັນຢູ່ພຸ້ນບໍ່? ເອີຍ ເອົາ ລອງເບິ່ງ ທາງເກົ່າພຸ້ນລະວ່າເນາະ. ເປັນຄອກແບ້ ດຽວຖ້າໄປພ້ອມກັນກັບທາງນ້ອງໄຊຫຼ້າເພິ່ນ ເພາະວ່າ ເອີ ນີ້ເນາະ ຄືເກົ່ານີ້ເດ້ ທາງເນາະ. ໂອ້ຍ ບໍ່ຈິດເບິ່ງກໍໄດ້ ສອງໂຕ ດຽວຊິໄປເບິ່ງ ບໍ່ໝັ້ນໃຈວ່າເຮົາຊິເອົາຫຼືບໍ່ເອົາເດີພີ່ນ້ອງເດີເນາະ. ເຮົາໄປເບິ່ງແບ້ກ່ອນ ເຮົາໄປເບິ່ງແບ້ກ່ອນວ່າມັນຊິໄດ້ສ່ຳໃດເນາະ. ເຮົາຕ້ອງໄປເບິ່ງກ່ອນ. ເອີ ເດີ ນັ່ງກິນປີ້ງປາເນາະ. ນີ້ກໍຄອກໜານຜັກເນາະ. ຄັກແລ້ວ ຄັກແລ້ວ. ເອົາຊັ້ນ ຊິປະມານນີ້ແຫຼະພີ່ນ້ອງເອີຍ ເຫັນບໍ່ເນາະ ເປັນເຮືອນຊານລານແປ້ນ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບໍ່ຈິດເອງເປັນສະພານບຸນໃຫ້ເນາະ ຖືວ່າໃກ້ຊິສຳເລັດແລ້ວ ໃກ້ຊິສຳເລັດແລ້ວໄດ໋ ດີໃຈນຳນ້ອງໆເພິ່ນ ມີເຮືອນມີຊານຢູ່ເນາະ ດີໃຈນຳນ້ອງໆເພິ່ນທັງສອງອັນນີ້ກໍໄດ້ ໄປຊັ້ນເນາະ ມີແຕ່ວ່າລໍຖ້າທາງນ້ອງສະຫຼາມາກ່ອນ ເຮົາຈຶ່ງພາກັນໄປເບິ່ງເນາະ ແລ້ວພີ່ນ້ອງເອີຍ ຫຼັງຈາກວ່າຖ້າເນາະ ທາງນ້ອງສະຫຼາເນາະ ນ້ອງສະຫຼາຍັງບໍ່ທັນມາ ຊ່າງແກ້ວມາຮອດກ່ອນພີ່ນ້ອງເອີຍ ເອົາ ສະບາຍດີເດີຊ່າງແກ້ວ ສະບາຍດີ ປ່ອຍແບ້ບໍ່ ນ້ອງສະຫຼາຍັງມາບໍ່ຮອດ ຕີນລົດຮົ່ວເພິ່ນວ່າເນາະ ຕີນລົດຮົ່ວວ່າຊັ້ນພີ່ນ້ອງເອີຍ ໂອ້ຍ ຫາກໍໄດ້ສອງໂຕຕິ ຊື້ເອົາບໍ່ສອງໂຕນີ້ ຫຼືວ່າຈັ່ງໃດ? ຊື້ເນາະ ໂຕເທົ່າໃດຊະໂຕນີ້? ລ້ານສາມບໍ່? ໂຕນີ້ບໍ່? ໂຕຜູ້ບໍ່ນະ? ໂອ້ 2 ລ້ານ 2 ແສນ 2 ລ້ານ 2 ແສນ ປ້າ ໂຕນີ້ບໍ່ທີ່ວ່າທ້ອງນະ? ໂດຍ ຊື້ເອົາພັນມັນ ພັນມັນໃຫຍ່ ໂອ້ ພັນງາມເນາະ ພັນງາມເດ້ພີ່ນ້ອງເອີຍ ປ່ອຍໄປນຳແມ່ນ້ອງຈ້ອຍ ອັນນີ້ໄດ໋ ປ່ອຍກໍໄປໂລດໄດ໋ນີ້ເນາະ ແມ່ນບໍ່? ໂອ້ ຂັບມາກະມາເອງ ອັນນີ້ໄດ໋ ຄິດວ່າໄປນອນນຳໝູ່ບໍ່ຕິ? ນອນຄອກໃຜຄອກມັນບໍ່? ອາກາດພໍດີເລີຍ ພໍດີເນາະ ພໍດີເປະເລີຍເນາະ ພໍດີສຸດຕົງນີ້ເລີຍ ເອີ ໄລ່ຖືກ ບາດມັນຖືກ ບາດມັນຖືກເນາະ ໂດຍ ປ່ອຍບໍ່ບາດນີ້? ເອົາຊະເນາະ ເພິ່ນປ່ອຍກ່ອນຊັ້ນພີ່ນ້ອງເອີຍ ຄຶບ ມັນຮອດເວລາມັນ 3-4 ໂມງມັນມາກິນເກືອເດ້ ໂອ້ ຢູ່ນີ້ໂລດເນາະ ຂຶ້ນໄປນອນຢູ່ເທິງເລີຍນີ້ຕິ ເອີ ໃຫຍ່ສີແຮຢູ່ເດ້ ປ່ອຍຄາເຊືອກເລີຍບໍ່? ໂອ້ ໄປກິນນຳໝູ່ນີ້ແຫຼະ ໂອ້ ສ່ວນມາກກໍຢູ່ນີ້ແຫຼະ ຫາກິນແຖວນີ້ແຫຼະເນາະ ຄືວ່າແປນແທ້ບັດນີ້ ເປັນນຳປ່ອຍແບ້ໃສ່ນີ້ບໍ່? ປ່ອຍແບ້ຄັບ ເອີ ອອກເລີຍ ອອກເລີຍ ໄປ ໝູ່ນັ້ນອີກແລ້ວ ໂຕນີ້ບໍ່ ທີ່ວ່າທ້ອງນະເນາະ ແບ້ພັນໃຫຍ່ພີ່ນ້ອງເອີຍເນາະ ແບ້ພັນໃຫຍ່ ອັນນັ້ນເດ້ຊະ ຄົນລະບ່ອນບໍ່? ຄົນລະບ່ອນ ໂອ້ ຊົງຊິໃຫຍ່ຢູ່ ຊົງຊິແມ່ນພັນໃຫຍ່ເນາະ ເບິ່ງມັນມີໜວດ ເບິ່ງມີໜວດມີຂົນນີ້ພີ່ນ້ອງເອີຍ ອັນນີ້ຄືຕົວຜູ້ແລ້ວ ໄດ້ຕົວຜູ້ຕົວໜຶ່ງແລ້ວ ອັນທີ່ວ່າເຮົາໄປໄດ້ຊະ ໄປນັ່ງກ່ອນໄປ ທີ່ວ່າຊິໄປເບິ່ງນີ້ ເຈົ້າກໍຊິໄປນຳຄືກັນບໍ່? ເອີ ເອີ ໄປນັ່ງຢູ່ພຸ້ນບໍ່? ໄປ ໄປ ໄປເດີ ໄປເດີ ໄປຫາກິນເອງໃຜເອງລາວເດີ ບັດນີ້ເດີ ປ່ອຍເປັນອິດສະຫຼະແລ້ວ ບໍ່ໄດ້ອັນນ່າ ໃຫ້ມັນຍາກຄືແຕ່ກ່ອນເດ້ເນາະ ຊະແຕ່ຄາວແຕ່ກີ້ລ້ຽງແບ້ພີ່ນ້ອງເອີຍເນາະ ແຕ່ພໍ່ເພິ່ນລ້ຽງດອກເນາະ ເພິ່ນກໍເຄີຍລ້ຽງເທື່ອໜຶ່ງ ແຕ່ກີ້ກໍຄິດວ່າມັນຊິສະບາຍວ່າຊັ້ນ ໝູ່ຄືສະບາຍແທ້ວ່າຊັ້ນ ບໍ່ໄດ້ອັນນ່າ ນັ້ນມັນວ່າຊັ້ນ ບັດເຮົາລ້ຽງໂລດ ມັນບໍ່ມີໝູ່ມັນເດ້ພີ່ນ້ອງເອີຍ ເອີ ໄປສົ່ງຄືນເຂົາເຈົ້າຊື່ໆເນາະ ກັບອີກຢ່າງກໍເຮົາບໍ່ໄດ້ຢູ່ປະຈຳແດ່ເດ້ ຢູ່ປະຈຳຄືນ້ອງເຊລາ ນ້ອງເສືອທອງນີ້ໄຄແດ່ເນາະ ເຮັດໂຄກເຮັດແຄມັນຈັບເຈືອ ຢູ່ໄກບໍ່? ແມ່ນໆ ບັດນະໂພ ເຮົາແພງມັນເປັນຕາຍບໍ່? ແພງເດ້ ແພງບໍ່? ແພງ ຖ້າຕ້ອງໄປເບິ່ງແບ້ກ່ອນ ທີ່ມີບ່ອນເອົາກໍຈະເອົາບ່ອນໃໝ່ ບໍ່? ມັນແພງ ແພງເດ້ 10 ລ້ານ ເຈັດໂຕ ມັນໂຕນ້ອຍສີ່ ໂອ້ ໂຕໃຫຍ່ໝົດ ໂຕໃຫຍ່ໝົດຂາຍເນາະ ຄຳໂຕໃຫຍ່ເບິດນີ້ມັນ ເຮົາໄດ້ກຳໄລດີເດ້ ກໍບໍ່ແມ່ນວ່າກຳໄລເນາະ ມັນທຳມະດາເນາະ ທຳມະດາ ແຕ່ວ່າມັນມາດຸບແລ້ວເຮົາບັດນີ້ ມາດຸບຕົງທີ່ໂຕນ້ອຍແລ້ວບັດນີ້ ໂຕນ້ອຍ ໂຕນ້ອຍ ໂຕເຖິກກໍຍັງນ້ອຍໆ ໂອ້ ສ່ຳຈຸດນີ້ ສ່ຳໂຕນີ້ ເຮັດໄດ້ຊະ ເຮົາໄປເບິ່ງກ່ອນບໍ່ ຫຼືວ່າຈັ່ງໃດ? ເບິ່ງກໍເບິ່ງ ບໍ່ເບິ່ງກໍຢ້ານ ເອີ ມັນນ້ອຍ ມັນບໍ່ເປັນຕາ ຫາກເຈົ້າໄປເບິ່ງແລ້ວຕິ? ເອີ ບໍ່ເປັນ ເຫັນໝູ່ 8 ລ້ານເປັນຕາ ເນາະ ເຮົາລອງຕໍ່ເພິ່ນບໍ່ຊະ ຫຼືວ່າຈັ່ງ ຕໍ່ແລ້ວເພິ່ນບໍ່ຫຼຸດ ບໍ່ຫຼຸດຕິ? ຍັງບໍ່ໄດ້ 10 ລ້ານແລ້ວບໍ່ຂາຍເພິ່ນ ຢູ່ ເພາະວ່າແມ່ນຫຍັງດອກ ມັນມາຫຼຸບໂຕນ້ອຍເນາະ. ໂດຍ ຖ້າຫາກວ່າໃຫຍ່ເບິດນີ້ໂອເຄ. ໂດຍ ໃຫຍ່ເບິດນີ້ໂອເຄຢູ່. ຊັ້ນກໍໄດ້ໂຕໃຫຍ່ຈັກຫ້າໂຕຂາຍ. ອັນນີ້ມັນຈັກໂຕຊະ? ສີ່ໂຕ ໂຕໃຫຍ່ ໂຕໃຫຍ່ສີ່ໂຕ ໂຕນ້ອຍເດ? ເອີ ໂຕໃຫຍ່ສາມ ຫັ້ນນະ ສາມໂຕ ໂຕນ້ອຍສີ່. ຫຼືວ່າເຮົາ ເປັນແມ່ຫາສີ່ໂຕ ເປັນແມ່ ເອີ ແມ່ນາງໂຕໜຶ່ງ ແລ້ວກໍແມ່ໃຫຍ່ສອງໂຕ ປັດໂຕໜຶ່ງປັດຈ້ອຍ ຈ້ອຍ ແມ່ເວດໂຕໜຶ່ງຈ້ອຍ ເຫັນມັນບໍ່ມີຊະຕອນນັ້ນ. ແຕ່ວ່າຄືທາງຊ່າງແກ້ວນີ້ໄປເບິ່ງມາແລ້ວເນາະ. ໂດຍ ວ່າຫາກບໍ່ຕອບໂຈດປານໃດເນາະ. ໂດຍ ຫຼືເຮົາຄົງລົງຄົ້ນຄວ້າຫາໃໝ່ອີກບໍ່? ຄົ້ນຄວ້າຫາເບິ່ງໂຕບ່ອນອື່ນກ່ອນ. ເພາະວ່າບໍ່ແມ່ນຫຍັງດອກພີ່ນ້ອງເອີຍ ເລື່ອງຊື້ໄດ້ນະມັນຊື້ໄດ້ເນາະ. ໂດຍ ແຕ່ວ່າເຮົາຢາກໄດ້ແບບວ່າເຮົາເອົາມາລ້ຽງບໍ່ພໍທີ່ເທົ່າໃດແຫຼະ ມັນໂຕໃຫຍ່ເບິດເດ້ເນາະ. ແມ່ນ ມັນຍັງຫຼຸບເຮົາຢູ່ເນາະ. ຫຼຸບ ເພາະວ່າມັນ ບໍ່ເຫັນເປັນໂຕແມ່ໝົດກະໜ້າຈະໂອເຄຢູ່. ອັນນີ້ບັດໂຕເຖິກມັນນ້ອຍ ເຫັນໂຕເຖິກໃຫຍ່ໃຄ ພໍໄດ້ເອົາມາ ພໍໄດ້ສ່ຳເນາະ ປ່ຽນໂຕແມ່. ໂອ້ ປ່ຽນໂຕແມ່. ອັນນີ້ໂຕເຖິກຈັກໂຕກໍຈະເອົາ? ສອງໂຕ ໂຕເຖິກສອງ ໂຕມັນນ້ອຍ ມັນຕົກໄດ້ປະມານ 7-8 ໂລແລ້ວແຫຼະ ໂຕນ້ອຍ. ບໍ່ 10 ໂລຊ້ຳ ຢູ່ເນາະ. ໃຫ້ໄດ້ຊະ ຄັນຕະກີ້ນະຄິດວ່າຊິພາກັນໄປແຫຼະ ແຕ່ວ່າໄດ້ຍິນຊ່າງແກ້ວວ່າມັນວ່າບໍ່ຕອບໂຈດ ກໍເຮັດໄດ້ຊະ ເຮົາລອງຄົ້ນຄວ້າເບິ່ງໃໝ່ກ່ອນບໍ່? ໂອເຄໄປໄດ້. ເອີ ດຽວຊິລອງໂທຖາມເບິ່ງເຂົາເຈົ້ານຳອີກແດ່ພີ່ນ້ອງເອີຍ. ໂທຖາມທາງບ່ອນນັ້ນກ່ອນ. ເຫັນວ່າມີບ່ອນເຮົາໄປເອົາໄມ້ນີ້ ເພິ່ນກໍຢາກໄດ້ນຳ. ແມ່ນບໍ່? ໄດ້ນຳ 30-40 ພຸ້ນແຫຼະ ເພິ່ນຢາກໄດ້ນຳ. ຢາກໄດ້ນຳຫັ້ນໃດ. ມີບ່ອນຊື້ມານະ ເພິ່ນກໍຢາກໄດ້ນຳ. ອໍ ຮັກແພງເດ້ ແພງຄືກັນ. ແພງ. ພໍມາຖາມເບິ່ງນະ ມາແລ້ວແບ້ນະ ແຕ່ວ່າມັນແພງຄືກັນ ຢູ່ໃນ ໂອ້ ຈັງຫວະເດ້ 10 ກວ່າໂຕນີ້ແຫຼະ 10 ກວ່າໂຕກໍຄືວ່າຕົກຖືກໂຕລະລ້ານປາຍຄືກັນ. ຟັງເບິ່ງເນາະ ເຮົາກໍຊິ ຄັນມັນຈຳເປັນອີ່ຫຼີກໍ ເຮົາກໍບໍ່ເອົາ ເອົາສົມເງິນເຮົາແຫຼະເນາະ. ມີແຕ່ວ່າດຽວຊິລອງຖາມເບິ່ງໝູ່ອີກເນາະ ລອງຖາມເບິ່ງໝູ່ ຄັນວ່າມັນກະວ່າບໍ່ຄັກປານໃດ ກໍເຮັດໄດ້ ເຮົາເອົາຕາມເງິນເຮົາພໍເນາະ ຕາມເງິນເຮົາພໍ. ແຕ່ແບ້ກໍຊິຢາກອັນນ່າ ໃຫ້ກັບທາງອັນນ່າ ຊ່າງແກ້ວກັບທາງນ້ອງຊະດາໄປຫາເບິ່ງ ຢ້ານວ່າແຖວໆນີ້ຫັ້ນນະ ວ່າແຖວໆນີ້ ຍັງວ່າຖິ່ນເພິ່ນ ຍັງວ່າພໍມັນສະບາຍແດ່ ເຮົາໄປເອົາກໍມັນບໍ່ໄກວ່າຊັ້ນຫັ້ນນະ. ເຮົາຢູ່ນຳເພິ່ນນະ ມັນເປັນແບ້ຄອກດຽວຢູ່. ເອີ ມັນຈະຂາຍຍົກມັນຄອກ ແຕ່ວ່າມັນແພງແລ້ວ ຄືເວົ້າແຫຼະ. ແບ້ຄອກດຽວຈະຂາຍຍົກເນາະ ຈ່ອຍເນາະ. ມັນຈ່ອຍ ຕົວນັ້ນມັນຈ່ອຍ ເຂົາຜູກ ເຂົາວ່າມັນກິນເຂົ້າ ກໍຊິຜູກ. ເປັນແບ້ກິນເຂົ້າ ປ່ອຍບໍ່ໄດ້ແລ້ວຍາມ ໂອ້ ບໍ່ປານໃດເດ້ເນາະ. ມັນກິນໝາກເຂົ້າ ໄປຫາກັດໝາກເຂົ້າ ເຂົາລະຜູກ ມັນບໍ່ໄດ້ກິນຫຍ້າ ມັນຈ່ອຍ. ຜູ້ໃດສະຫາກໝູ່ເພິ່ນສົ່ງເບີມາໃຫ້ຢູ່ ເບີພໍ່ຄ້າແບ້ເຂົານະ ດຽວຊິລອງໂທເບິ່ງ. ເຂົາກໍຄິດ ມີສອງເຈົ້ານະ ທີ່ໃຫ້ອັນນ່າເຮົາ ແຕ່ວ່າມັນຢູ່ແກ້ງກອກພຸ້ນເດ້ ໄກ ຈັ່ງວ່າ ຖາມທາງບ່າວວຽງຢູ່ ບ່າວວຽງວ່າຢູ່ ເຮັດໄດ້ ຄັນມັນບໍ່ໄດ້ກໍຈຳເປັນເນາະ. ແມ່ນ ມັນບໍ່ໄດ້ຈຳເປັນຕ້ອງເອົາລົດໄປເອົາພີ່ນ້ອງເອີຍ ຄັນມັນຊິໄດ້ ໃຫ້ລົດໃຫຍ່ເດ້ ລົດໄຖໄປບໍ່ໄດ້ດອກເນາະ. ໄກເນາ ະ ບໍ່ໄດ້ ບໍ່ໄດ້ ລົດໄຖນະ ເບິດມື້ເບິດເວັນກໍຍັງບໍ່ຮອດ. ແມ່ນ ກິນກໍໝົດມື້ນີ້ແຫຼະ. ອັນຊິໃຫ້ຂີ່ລົດໄຖໄປບ້ານບໍ່ຈິດນີ້ກໍຍັງ ໂອ້ຍ ພີ່ນ້ອງເອີຍ ຄ່ອນຂ້າງເຄິ່ງມື້ເລີຍເນາະ. ແມ່ນ ແມ່ນ ມີແຕ່ວ່າດຽວຊິລອງເບິ່ງ ເຮັດຈັ່ງໃດຊະ ຄັນວ່າມັນຈຳເປັນອີ່ຫຼີ ຄັນວ່າມັນບໍ່ມີກໍດຽວຊິລອງເບິ່ງທາງແກ້ງກອກ ດຽວຊິຊື້ມາໃຫ້ເນາະ ໂຕນະ. ດຽວຊິລອງຄົ້ນຄວ້າເບິ່ງໂຕນີ້ຫັ້ນນະພີ່ນ້ອງເອີຍ. ອັນນີ້ເຮົາມາປຶກສາກັນເດ້ພີ່ນ້ອງ ເພາະທີແລກນະວ່າຊິໄປເບິ່ງຫັ້ນແຫຼະ ວ່າຊິໄປເບິ່ງແບ້ແລ້ວ ແຕ່ວ່າເຫັນທາງຊ່າງແກ້ວວ່າມັນບໍ່ໂອເຄປານໃດ ເຮົາກະບໍ່ເປັນຫຍັງ. ຖືກຕົວໜຶ່ງລ້ານຫ້າ ໄລ່ແລ້ວຖືກຕົວໜຶ່ງລ້ານຫ້າ ເປັນລ້ານຫ້າພຸ້ນແຫຼະ. ນ້ອຍໃຫຍ່ ນ້ອຍໃຫຍ່ລ້ານຫ້າເບິດຕິ. ແມ່ນ. ເອີ ໂອເຄ ໂອເຄ ເຫັນວ່າຕົວໃຫຍ່ລ້ານຫ້າ ຕົວນ້ອຍລະຂາຍຕົວລະລ້ານແຫຼະ ເປັນຕາຢູ່ ເນາະ. ແມ່ນ ຄືຢູ່ໃດ ຕົວເທິກເອົາໄດ້ ເອົາໃສ່ມາປ່ຽນ ປ່ຽນຕົວແທນຕົວແມ່. ເອົ້າ ກໍມີແຕ່ວ່າບໍ່ມີບັນຫາດອກໂຕນີ້ນະ ບັນຫາຄືເລື່ອງເງິນເຮົາເທົ່ານັ້ນ. ໂດຍ ເພາະວ່າແບ້ນະ ເຂົາເຈົ້າເອົາມາແລ້ວພີ່ນ້ອງເອີຍ ແຕ່ວ່າມັນກໍຊິຕົກໂຕລະລ້ານກວ່າພຸ້ນແຫຼະເນາະ ມັນແພງເດ້ ເພາະເຂົາກໍເອົາມາຂາຍຄືກັນ. ແມ່ນ ເຂົາເອົາມາຂາຍ ແຕ່ວ່າເຮົາໄປເລືອກເອົາເອງໂລດ ອັນນັ້ນວ່າຊັ້ນຫັ້ນນະ. ມັນໂຕໃຫຍ່ ເຮົາຢາກໄດ້ໂຕໃຫຍ່ກະ ເລືອກເອົາເນາະ. ແມ່ນ ອັນເຮົາເລືອກເອົານະ. ແມ່ນ ມັນບໍ່ໄດ້ຈຳກັດຄືແບບນີ້ເດ້ ເພາະວ່າເຂົາເອົາມາ ອັນນ່າ ຂາຍຢູ່ແລ້ວຫັ້ນນະ. ບັດນີ້ນະ ເຂົາຊິໄປສົ່ງຢູ່ຫວຽດນາມ. ດຽວມີອີກສອງເຈົ້ານະ ທີ່ບໍ່ຈິດຊິລອງສຶກສາເບິ່ງ ໜຶ່ງ ຢູ່ທາງເຊໂນ ສອງ ຢູ່ທາງແກ້ງກອກ. ດຽວບໍ່ຈິດຊິເບິ່ງວ່າລາຄາມັນແຕກຕ່າງກັນສ່ຳໃດເນາະ. ດຽວຊິລອງຄົ້ນຄວ້າເບິ່ງໂຕນີ້ນະ. ເອີຍເນາະ ນ້ອງສາລາອຸດສ່າພາວມາເນາະ ພາວມາແລ້ວບັດບໍ່ໄດ້ໄປຊັບວ່າຊັ້ນ ຕີນລົດຊອດ ຕີນລົດຮົ່ວ. ກໍມີແຕ່ພຸ້ນແຫຼະເນາະ ດຽວຊິບອກທາງແມ່ເພິ່ນນຳເນາະ. ມາແຕ່ນາບໍ່? ໂດຍ ພາກັນເກັບກູ້ເຂົ້າແລ້ວ ຈະເຫັນທ້ອງຟ້າມືດແລ້ວເນາະ ໄປກູ້ເຂົ້າຊ່ອຍລູກ. ຢ້ານຢູ່ດີນີ້ຕິ? ຢ້ານ ຢ້ານຕົກ. ຜູ້ວ່າຕະຫຼາງພຽງໄຄແດ່ໜຶ່ງໄດ໋. ກ່ຽວແລ້ວຊະ ກ່ຽວແລ້ວແຫຼະ. ຍັງໂຕບໍ່ແກ່ຍັງ ປະມານ 10 ເກືອບ 10 ໄຮ່ຢູ່ແລ້ວ. ໄປພຸ້ນເບິດ ອັນດາສະມາຊິກເຮົາ. ໂດຍ ມີນ້ອງເສືອທອງຢູ່ ອໍ ຢູ່ເຮືອນ ເພາະວ່າຕໍ່ຕອດເພິ່ນເດ້ ໄປຢອກຕໍ່. ໂອ້ ຕໍ່ຕອດ ຕໍ່ຫຍັງ ຕໍ່ຮັງນີ້? ຕໍ່ ໂອ້ ເຮັດໄດ້ເດ້ນະ ສຳປູມືນີ້ ໄປຢູ່ ເພິ່ນວ່າເພິ່ນເຄີຍເອົາແລ້ວວະ. ໂອ້ ໄປແລ້ວບໍ່ໄດ້ເອົາຊ້ຳ ໄປ ເພິ່ນໄປກັບອັນນ້ອງສະຫຼາເພິ່ນ ນ້ອງຈ້ອຍ ນ້ອງຈ້ອຍລະ ອ້າຍ ໝໍອ້າຍກຳລັງຂຽນຜ້າແພໃສ່ໄມ້ ວ່າຊິເອົາເນາະ ຂຽນຜ້າແພໃສ່ໄມ້ ໝໍນ້ອງວ່າເຂົ້າໄປແລ້ວຊິເອົາເກີບເພິ່ນຕົບຫູມັນ ເອົາມາ ເອົາ ອອກມາສູ້ກັບກູນີ້. ໂອ້ຍ ເນາະ ມັນເຮັດມາແລ້ວ ຜູ້ຕົບໂຍມ ມັນຮູ້ຈັກແມ່ມັນອອກມາ ເປີດແລ້ວໝໍນະ. ໂອ້ ຍັງແຕ່ໝໍນັ້ນ ໝໍອ້າຍຜູ້ບໍ່ຈັກຫຍັງນະ ຜູ້ບໍ່ຈັກວ່ານ້ອງໄປຕ້ອງງູແຫຼະ ໄປກາງຄືນແດ່ ອອກມາສູ້ກູນີ້ຫວາ. ມັນຄືວ່າມັນຊິນອນຕິ. ເອີ ເອົາເກີບໄປພາດໃສ່ຫູມັນເດ້ ຫູມັນເຂົ້າມັນອອກ. ໄດ້ເຫັນໄດ້ແມ່ນໄດ້ບໍ່ມັນ? ບໍ່ໄດ້ໃກ້ເລີຍ ຍົກກະປະໄດ້ໃນນັ້ນເລີຍ ຍົກກະປະ ອັນຍັງທຽມເຄື່ອງອຸປະກອນປະໃຫ້ໝົດ. ບັດໄປອີກດອກເພິ່ນເນາະ ນ້ຳມັນກວດໜຶ່ງປະ ໂອ້ຍ ຈົນໄດ້ໄປສັກຢາເດ້. ໂອ້ຍ ລະວັງນີ້ ຄັນເປັນກາງເວັນມັນໄລ່ເດ້ເນາະ. ຈົນໄດ້ໄປສັກຢາ ມາເຈັບ ເຈັບແທ້ເຈັບວ່າ. ໂອ້ຍ ຕໍ່ປະຕູມືຊ້ຳ ມືໄຂ່ມືໃຫຍ່. ສອງມື້ເດ້ ເຮັດຫຍັງບໍ່ໄດ້. ເຮີ້ຍ ເນາະ ມີແຕ່ແນວເປັນແທ້ນ້ອງເສືອທອງນີ້ຮະ. ວ່າອອກມາສູ້ກັບກູນີ້ຫວາ. ໄປເກັ່ງເນາະ ເກັ່ງກັບຕໍ່ຕອດເນາະ ພີ່ນ້ອງເນາະ. ເອີ ເນາະ ກໍເລີຍຍັງບໍ່ຮູ້ເລີຍວ່າໂຕໃຫຍ່ໂຕ ຍັງບໍ່ຮູ້ວ່າໃຫຍ່ນ້ອຍເນາະ ຮັງມັນນະ. ນາງຕໍ່ ພີ່ນ້ອງເອີຍເນາະ ຫຼາຍໆຄົນກໍຄືຊິເຄີຍກິນເນາະ. ຕໍ່ຂຸມ ຕໍ່ໂພນ ມັນຢູ່ໃນໂພນປວກ. ໂອ້ ຕໍ່ຂຸມຕໍ່ໂພນມັນໃຫຍ່ເດ້ພີ່ນ້ອງເອີຍເນາະ. ໃຫຍ່ ໃຫຍ່ໆ ມີແຕ່ຖ້ານ້ອງຊະຫຼ້າມາແລ້ວກໍເວົ້າກັນໃຫ້ມັນເຂົ້າໃຈກ່ອນຫັ້ນແຫຼະເນາະ ເພາະວ່າເຮົາໄດ້ປຶກສາກັນວ່າຊິໄປຫັ້ນນະ ແລ້ວວ່າປ່ຽນແຜນ ດຽວຊິລອງໂທຖາມໄຖ່ທາງໝູ່ນຳພ້ອມບັດນີ້. ຕະກີ້ກໍບອກໝູ່ນຳພ້ອມວ່າ ເອີ ໂອເຄ ໂອເຄ ວ່າຊັ້ນ ດຽວລອງຫາກັບທາງນ້ອງຊະຫຼ້າກ່ອນວ່າຊັ້ນ ຄັນວ່າມັນບໍ່ມີ ດຽວຊິຕິດຕໍ່ໄປຫາອີກເທື່ອວ່າຊັ້ນຫັ້ນນະ. ເຮົາຈຶ່ງວ່າກັນອີກເທື່ອເດີພີ່ນ້ອງເດີ ຖ້າເວົ້າກັບທາງນ້ອງຊະຫຼ້າກ່ອນເນາະ ຍັງບໍ່ທັນມາ ຕີນລົດຮົ່ວວ່າຊັ້ນ. ໂອ້ຍ ເອົາ ພີ່ນ້ອງເອີຍ ດີໃດ ໂອ້ຍ ມີແຕ່ແນວເປັນແທ້. ເອົາ ສະບາຍດີ ສະບາຍດີ ມາພີ້ດູ. ເອົາແລ້ວເນາະ ເອີ ເຈັບຕົວຟຣີ ເຈັບຕົວຟຣີຊັບ. ໂອ້ຍ ພີ່ນ້ອງເອີຍ ໃຫ້ເບິ່ງດູ ໂຕໃດມັນຕອດເບິ່ງໄດ້ນະ. ໂອ້ ໂຕ ຈົນໄຂ້ໂລດແລ້ວ ພີ່ນ້ອງເອີຍເນາະ. ໂດຍ ບໍ່ເຄີຍຈັກເທື່ອເດ້ ເຮົາກໍບໍ່ເຄີຍຖືກຕອດຈັກເທື່ອ ຕອດ ບໍ່ຄືໄດ້ຕໍ່ຮັງ ບໍ່ຫານເດ້ ບໍ່ຫານຄືກັນ ອັນນີ້ກໍໄດ້. ຕໍ່ຮັງມັນບໍ່ເຈັບປານໃດ. ບໍ່ ໂຕ ບັດໄປດອກເນາະ. ເອີ ແຕ່ເຈັບຢູ່ແຕ່ເຊົ້າໄວ້ຊັ້ນ. ເອີ ມື້ນີ້ນອນເຊົ້າແລ້ວ. ໂອ້ ໂຕ ເນາະ ເອົາ ສາມມື້ແລ້ວຍັງ ວ່າສັກຢາໝົດ 240,000. ໂອ້ຍ ຂະໜາດສັກຢາຍັງບໍ່ໄດ້ນອນຄັບ. ປວດບໍ່ນ້ອງ? ແມ່ນ. ບັດຕາ ບັດຕາຍພຸ້ນແຫຼະເນາະ ຈົນໄຫ້ພຸ້ນແຫຼະເນາະ. ແມ່ນ ໄຫ້ເອງພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ມີແຕ່ແນວເປັນ ພີ່ນ້ອງເອີຍ. ໂອ້ຍ ຍັງເອົາເວົ້າບໍ່ໄດ້ເລີຍ. ອ້າວ ວ່າຈັກມື້ຊິໄປບຸກອີກ. ບຸກອີກບໍ່? ລະວັງແລ້ວບັດນີ້ເນາະ ລະວັງເດີ ປ້ອງກັນດີໆ. ດີຢູ່. ໃສ່ໄຟເດີ ເອົາດິບບໍ່ເອົາ ບໍ່ກ້າເອົາແລ້ວ. ໂອ້ຍ ກ້າເອົາດອກດິບເນາະ. ເຫັນໝູ່ເພິ່ນເນາະ ເຂົາບໍ່ຕ້າເປັນຮັງນີ້ແຫຼະ ເຂົາເຈົ້າເອົານ້ຳມັນເດ້ ເອົານ້ຳມັນໄປອັດຮູ. ເອົານ້ຳມັນອູດ ເອົາແລ້ວກໍເປົ່ານ້ຳມັນກັນ ແມ່ນ ມັນສະຫຼົບ ບັດນີ້ເອົາໄປຫ້ອຍໄວ້ຢູ່ແຖວນາບັດນີ້ ແບບນີ້ຫັ້ນນະ. ໂອ້ ຖືວ່າໄດ້ເປົ່າເນາະ. ແມ່ນ. ເປັນກາດ. ຄຳໄດ້ກໍດີ ຄຳພາດກໍເຈັບເນາະ. ເຮົານີ້ບໍ່ກ້າເລີຍ ໄຟລຸກໆຢູ່ແຫຼະ. ໄດ້ຢູ່ດອກໄຟກໍ ແຕ່ສູດໄຟຕາຍແລ້ວ. ຄັນວ່ານ້ຳມັນແມ່ນ ມັນດັບເນາະ. ແມ່ນ. ບັດອັນນ່າ ສູດນີ້ເຮົາບັດໄດ້ໃຫ້ມັນໄປ ເຮັດໃໝ່. ເຮົາເປົ່າໜ້ອຍດຽວມັນກໍສະຫຼົບແລ້ວ ເຮົາບໍ່ ແມ່ນ ແມ່ມັນກໍກິນ. ພຸ້ນ ອັນນັ້ນເນາະ. ມາແລ້ວ ມາແລ້ວ. ບໍ່ ຄັນວ່າມັນທາງນີ້ບໍ່ໄດ້ກໍ ເຮົາກໍຊິໄດ້ຮູ້ຫັ້ນນະ ບັດນີ້ນະ ເຮົາກໍຊິໄດ້ອັນນ່າ ໄປຊອກທາງບໍ່ຈິດວ່າເລີຍບັດນີ້ຫັ້ນນະ. ອັນນີ້ເຮົາຍັງຄິດວ່າ ທາງນີ້ກໍມີຢູ່ ລອງໄປເບິ່ງທາງນີ້ກ່ອນວ່າຊັ້ນ. ໃນເມື່ອວ່າມັນບໍ່ຄຸ້ມກໍດຽວຊິລອງສຶກສາເບິ່ງເດີ. ກໍວ່າທາງນັ້ນບໍ່ໄດ້ກໍດຽວເຮົາຄົ້ນຫາໃໝ່ອີກເນາະ. ຄົ້ນຫາໃໝ່ອີກ. ດຽວ ມາພີ້ ມາພີ້. ດຽວຊິລອງປຶກສາກັນເບິ່ງ. ຄັນວ່າທາງນັ້ນບໍ່ໄດ້ ເຮົາກໍດຽວບໍ່ຈິດຊິໂທບອກວ່າ ເອົ້າ ຫາເດີ ບັດນີ້ເດີເນາະ. ໄດ້ເທື່ອສອງເທື່ອໃດກໍເອົາເນາະ. ສະບາຍດີ ສະບາຍດີ. ກໍເປັນຜູ້ສາວກໍປົບອັນນ່າ ປະແລ້ວນ້ອງເອີຍເນາະ. ຜູ້ມາຊ້າແທ້ວ່າຊັ້ນ. ຕີນຊອດຕິ? ຕີນຫົວ. ພາກັນມາແຕ່ນາເບິດບໍ່? ນ້ອງເສືອທອງບໍ່ໄດ້ໄປເນາະ. ໄປ. ປ່ຽນແຜນແລ້ວຫວາ? ຮູ້ແລ້ວຫວາ? ປ່ຽນແຜນແລ້ວຫວາ? ເຮັດໄດ້. ປ່ຽນແຜນບໍ່ໄດ້ໄປຫວາ ສາງແກ້ວຫວາ? ນ້ອຍ ມັນ ນ້ອຍຫຼາຍກວ່າ. ລາວວ່າບໍ່ຄຸ້ມເນາະ. ບໍ່ຄຸ້ມອະໄລ ມັນບໍ່ຄຸ້ມ. ໄປກິນເຂົ້າຕໍ່ເຮົາເນາະ. ຮະ? ໄປກິນເຂົ້າຕໍ່ຕິ. ພຸ້ນແຫຼະ ຊັ້ນ ຕະກີ້ກໍຕັ້ງໃຈວ່າຊິພາກັນໄປເບິ່ງຫັ້ນແຫຼະ ແຕ່ວ່າທາງສາງແກ້ວວ່າມັນໂຕນ້ອຍ ມັນມີຫຼາຍແດ່ ມັນບໍ່ຄຸ້ມກັບເງິນເນາະ. ຄຳໃຫ້ຫຼຸດນີ້ກໍເຈົ້າວ່າ 7-8 ລ້ານນີ້ ປະມານນັ້ນແມ່ນບໍ່? ແຕ່ວ່າເພິ່ນບໍ່ຫຼຸດເລີຍເນາະ. ອັນເພິ່ນເວົ້າວ່າຂໍຄຳດຽວ ບໍ່ໄດ້ 10 ລ້ານບໍ່ຂາຍໂລດ. ເອົາແບບນີ້ໂລດຕິ. ບໍ່ຈັກໄດ້ຕໍ່ເລີຍແນວນີ້. ຊັ້ນ ກໍແນວບໍ່ຈະຂາຍນີ້ ເພິ່ນວ່າ ເພິ່ນເວົ້າເປັນໃດເດ້ ຂອງເວົ້າຊື່ໆໂລດເນາະ. ເວົ້າຂັດເຈົ້າໂລດນະເນາະ. ເຫັນໄດ້ 10 ລ້ານເອົາໄປໂລດວ່າ. ເອີຍ ເຮົາບັດຊິເອົາເງິນໃຫ້ເພິ່ນຄັກແທ້ຕິ. ມີແຕ່ວ່າໃນເມື່ອຮູ້ແລ້ວ ບັດນີ້ກໍດຽວຊິໄປເບິ່ງທາງອັນນ່າໝູ່ເດີເນາະ ທາງໝູ່ບໍ່ຈິດນີ້ແຫຼະ ຊິໄປເບິ່ງນີ້ແຫຼະ. ຖ້າວ່າມັນພໍເອົາມາໄດ້ກໍດຽວຊິລອງມັດແຂ້ງມັດຂາຂຶ້ນລົດນີ້ໄດ້ ເຮັດໄດ້ຊະ. ບໍ່ຢາກໃຫ້ນ້ອງໆເພິ່ນໄປດອກ ມັນໄກ. ເອົາລົດໄຖໄປຢ້ານກຸ້ມມືເນາະ. ມີເກັ່ງກອກຢູ່ ເກັ່ງກອກພຸ້ນເດ້. ລອງເບິ່ງ. ເຫັນລົດຈັກນ້ອງຂຶ້ນນ້ອງສະຫຼາວ ຍັງບໍ່ເຄີຍໄປເລີຍເກັ່ງກອກ. ເບິດມື້ອີກດອກ ບໍ່ ມັນກໍເຄິ່ງມື້ພຸ້ນເດ້ ຄັນວ່າເຮົາໄປ ໄກເຕີບຢູ່. ແຕ່ວ່າລົດໄຖນີ້ແຮງຄັກເນາະ ເຫັນນອນຄືນຢູ່ເດ້. ມີແຕ່ດຽວຊິຄົ້ນຄວ້າທາງນັ້ນ ຄັນວ່າບໍ່ໄດ້ກະດຽວຈຶ່ງໂທມາບອກກັນວ່າ ເອົ້າ ເຮົາຄ່ອຍຫາໄປ ໄດ້ເທື່ອສອງເທື່ອໂຕກໍເອົາ. ໂດຍ. ແບບນີ້ຫັ້ນນະ. ໂດຍ. ມັນຈັ່ງໄດ້ມາລ້ຽງແດ່ ຄັນເຮົາຊິເອົາບາດດຽວ ຢ້ານວ່າມັນບໍ່ໄດ້ເນາະ. ໂດຍ. ຄືແບບນີ້ເດ້ນີ້ ໄປພຸ້ນ ສອງໂຕນຳຄອກຫັ້ນເນາະ ຍັງເອົາມາໄດ້ເທື່ອເລັກເທື່ອນ້ອຍເນາະ. ໂດຍ. ກໍຊິວ່າຢາກໄດ້ເປັນຄອກໂລດ ຍັງວ່າມັນໄວແດ່ເນາະ. ດຽວຊິພາກັນຄົ້ນຄວ້າໃໝ່ເດີ ສາເດີ ພີ່ນ້ອງເອີຍ. ທັງແມ່ເພິ່ນກໍຄືຖ້າເບິ່ງຢູ່ຫັ້ນແຫຼະເນາະ. ຖ້າເບິ່ງຢູ່ ບໍ່ໄດ້ກ່ຽວເຂົ້າ ອີກເຄິ່ງເຕີບເດ້ເນາະ ເຂົ້ານີ້ ເຕີບປະມານອາທິດພຸ້ນແຫຼະ. ອໍ ປະມານອາທິດກວ່າໆ ພໍດີແຫຼະ ໃຫ້ກ່ຽວເຂົ້າແລ້ວ. ຫຼັງຈາກວ່າກ່ຽວເຂົ້າແລ້ວກໍ ເຮືອນເນາະ ບາດນີ້ເນາະ. ເລື່ອງເຮືອນນ້ອງໄຊຫຼ້າແດ່ ນ້ອງຖືທອງແດ່. ຢ່າ ຄືເຫັນຢາແນວນຳນ້ອງ? ຢາແນວແຄ່ຫ້ອງດຽວ. ໂອ້ ໄດ້ສ່ຳນັ້ນເນາະ ບັດນີ້ເຮົາເອົາມາເພີ່ມເນາະ. ດຽວມາອີກວັນນີ້ ດຽວຊິເອົາມາເພີ່ມເດີ ເປັນສີເທົາເນາະ ແມ່ນບໍ່? ສີເທົາ 78 78 ພຸ້ນແຫຼະເນາະ. ມັນເຫຼືອກໍນ້ອງໄຊຫຼ້າເນາະ. ມັນຄົນລະສີບໍ່? ຄົນລະສີ. ເອົາ 78 ກ່ອນເນາະ. 78 ຖົງກ່ອນ. ອຸດສ່າພາກັນນັດມາພີ່ນ້ອງເອີຍເນາະ ແລ້ວມາປຶກສາກັນຢູ່ແຄມໜອງ ເພາະວ່າບໍ່ໄດ້ໄປຊ້ຳ. ມາກັບໃຜມື້ນີ້? ມາກັບບ່າວຄຳເພິ່ນ. ນອນເລີຍຫະ? ນອນ ຕື່ນ ແມ່ນ ຕື່ນເຊົ້າເພິ່ນ ຕື່ນເຊົ້າເພິ່ນໄປກ່ຽວເຂົ້າເດ້. ຕື່ນແຕ່ເຊົ້າ ລຸກແຕ່ຕີ 3 ຕີ 4 ຂະໜາດເຂົ້ານາຕົວເອງນະ ໄປກ່ຽວເຂົ້າ. ຢາງລົດກໍຊອດມາ ວ່າຈະຂຶ້ນມາ ຢາງຊອດມາແຕ່ນາ ຄ່ອຍມາພໍດີ. ຫາກຮຽບຮ້ອຍແລ້ວບັດນີ້. ກະຊິແນວນັ້ນແຫຼະຊະເນາະ. ໂດຍ ມີແຕ່ວ່າເຮົາຊິໄປວຽກໄປງານ ແລ້ວກະຊິຄົ້ນຄວ້າເບິ່ງແບ້ທາງອື່ນກ່ອນເດີນ້ອງເດີ. ໂດຍ ເປັນຈັ່ງໃດກໍດຽວຊິໂທມາບອກ ຄັນບໍ່ໄດ້ກໍເຮົາກໍບອກກັນໄດ້ວ່າ ເອົ້າ ຫາເດີເນາະ ນ້ອງໆເດີ ວ່າຊັ້ນນະ. ຄັນວ່າໄດ້ແລ້ວກໍຊິຫາວິທີເອົາຂຶ້ນ ແຕ່ວ່າຄັນວ່າໄດ້ນີ້ ແຕ່ວ່າຊິເຮັດແນວໃດນີ້ ເອົາຂຶ້ນລົດນີ້ ເຮົາຕ້ອງຊື້ກົງບໍ່? ໃສ່ກົງ ໃສ່ ໃສ່ຍາງ ໃສ່ຍາງເນາະ. ໃສ່ຍາງ ໃສ່ໄມ້ ໃສ່ຍາງໄມ້ເດ້ ຍາງໄມ້ເນາະ ມັນຈັ່ງບໍ່ແພງ. ຄັນເຮົາເອົາມາເປັນໂຕ ຢ້ານມັນດີ້ນເນາະ. ມັນດີ້ນມັນດອງ. ຄັນມັນຂຶ້ນລົດແລ້ວບໍ່ດອງເນາະ. ບໍ່ ມັນຢ້ານ. ໂຮມຂຶ້ນໃໝ່ນະ. ຄັນມັນດອງໆ ແລ້ວຂຶ້ນມາ ຂຶ້ນລົດຕີງໂຕໄປໄດ້ ນອນຢູ່ແຫຼະ. ບໍ່ ນອນເບິດຄືໂຕ. ແຕ່ເວລາຈອດລົດຈຶກໂດດເອົາໄດ ຢ່າຊະເນາະ. ເອົາກັນດີກວ່າແກ້ເນາະ. ຄັນໄດເດ້ເນາະ ຄັນໄດເດ້. ໂດນຈຸດເສື້ອຂາດປຸດໂລດແລ້ວແຫຼະ ແລ້ວເນາະ ເສຍເງິນລ້າເນາະ ເສຍເງິນລ້າ ຈັກຊິໄດ້ຈັ່ງໃດບາດ. ມີແຕ່ວ່າຄັນວ່າໄດ້ ດຽວຊິຖ່າຍຄລິບໃຫ້ກັບທາງແມ່ເພິ່ນເບິ່ງນຳເນາະ ວ່າເທົ່າໃດເທົ່າໃດ ໄປຕໍ່ກ່ອນເນາະ. ເຫັນຢູ່ແກ້ງກອກນະ ເປັນຫຍັງຈຶ່ງ ຄັນຊິທັນເຂົາເດີ 13 ໂຕ ໂຕຜູ້ສອງ 9 ລ້ານ 3 ແສນ. ໂດຍ ໂອເຄເດ້. ອັນແລະ ຈັ່ງວ່າ ມັນໃຈ ອັນນີ້ຢູ່ເນາະ ໃຈຈ່ອໆຢູ່ຫັ້ນນະ. ໂດຍ ມັນກໍຄ້າຍກັບຕົວນີ້ວ່າເນາະ ແຕ່ວ່າໄລຍະທາງບັດນີ້ ໄລຍະທາງມັນໄກ ເຮົາຕ້ອງໄດ້ຕົວນີ້ຫັ້ນນະ ໄລຍະທາງ ແຕ່ວ່າບໍ່ເປັນຫຍັງ ຄັນວ່າມັນມີ ມັນຍັງຢູ່ກໍຊິໄປເອົາຫັ້ນນະ. ແມ່ນ ເວົ້າບໍ່ຊ່າງ ລາງເທື່ອລາງທີກໍ ເອົ້າ ນ້ອງເອີຍເນາະ ມັນເຮັດຈັ່ງໃດຊະ ໄປຄົນໜຶ່ງຄົນດຽວມັນບໍ່ນັ້ນ ດຽວຊິໃຫ້ກັບນ້ອງມາຊວນເອົານ້ອງເພິ່ນເນາະ. ໂດຍ ນ້ອງອັນນີ້ແຫຼະ ອັນນີ້ຄືແກ້ງກອກເດີ. ໂດຍ ບ່ອນໝູ່ນີ້ ຢ້ານຕົກຢູ່ໂຕລະລ້ານປາຍເນາະ. ໂດຍ ເພາະວ່າເຂົາເອົາໄປ ເຂົາຂາຍສົ່ງເດ້ໂຕນີ້ນະ. ໃຈດຽວນີ້ນະ ຢູ່ອັນນ່າແກ້ງກອກພຸ້ນດຽວນີ້ນະ. 13 ໂຕ 9 ລ້ານ ເປັນເອົາແລ້ວ 13 ໂຕ 9 ລ້ານນະ 9 ລ້ານ 3 ແສນ ກໍເລີຍວ່າ ດຽວຊິໂທຫາເຂົາຫັ້ນນະ. ໄປຊະເນາະ ຕາມນັ້ນ ຂໍໃຫ້ມີຂ່າວດີໄວໆ ນ້ອງອັນນ່າ ໄຊຫຼ້າກັບນ້ອງເສືອທອງ ໂດຍ ເຊົາໄວໆເດີ. ໂດຍ ໄປ ເຮົາຈົບຄລິບກ່ອນ ເຮົາມາ. ໂດຍ ສະບາຍດີ ສະບາຍດີເດີ ພີ່ນ້ອງເດີ.